ໜໍ່ໄມ້ຕົ້ມໝົກພ້ອມລົງມືແລ້ວເດີພີ່ນ້ອງ. ແກງໜໍ່ໄມ້ໃສ່ອັນເຫັດຂອນຕູ້ໜວດ ເກັບມາມື້ກ່ອນນີ້ພີ່ນ້ອງເອີຍ ຈົ່ງມາໄວ້ໃສ່ແກງໜໍ່ໄມ້ພີ່ນ້ອງ. ແກງໜໍ່ໄມ້ສົດໆ ໃໝ່ໆ ແຊບໆ ຂຸ້ນໆ ຢານາງພີ່ນ້ອງເອີຍ. ມາເດີ ມາເດີ ແມ່ນໃຜບໍ່ທັນໄດ້ກິນເຂົ້າເທື່ອ ມາກິນພ້ອມຕູ້ໝົກເດີພີ່ນ້ອງ. ພີ່ນ້ອງທາງໃກ້ທາງໄກທຸກຄົນ ມາ ມາກິນແກງໜໍ່ໄມ້ໃສ່ເຫັດຂອນມື້ນີ້ ໃສ່ເຫັດຫູໜູແດ່ ໃສ່ໝາກອຶແດ່ ໃສ່ໝາກບວບແດ່ ຜັກຄະແດ່ພີ່ນ້ອງ. ໂອ້ ປຸກໆ ປາແດກແຊບໆ ພີ່ນ້ອງເອີຍ. ຈົ່ງເຫັດມາໄວ້ໃສ່ແກງໜໍ່ໄມ້ມື້ນີ້ ແກງໃສ່ກະດູກໝູແດ່ພີ່ນ້ອງ ໃຫ້ມັນມີນ້ຳຊີ້ນນ້ຳໄຂ່ນຳແດ່. ກິນແຕ່ອັນໜໍ່ໄມ້ແລ້ວກະບໍ່ອັນແຊບປານໃດ ລູກຫຼານເພິ່ນດອກລະ ຕູ້ໜວດເພິ່ນວ່າເພິ່ນມັກກິນຊີ້ນ. ແລ້ວກະມີແຈ່ວສົ້ມແດ່ພີ່ນ້ອງ. ໂອ້ເດ້ ມີໝົກອັນນັ້ນ ເຫັດຍັງເຫຼືອເດ້ພີ່ນ້ອງເອີຍ ເຫັດມື້ວານນີ້ຫຼາຍໆ ມື້ນີ້ໄດ້ເອົາມາກິນນຳໄດ໋ພີ່ນ້ອງ. ພຸ້ນນະ ໝົກເຫັດໃສ່ໝາກດິນໄມ້ພີ່ນ້ອງ ກິນມື້ນີ້ແຮງແຊບພີ່ນ້ອງເອີຍ. ໂອ້ ເບິ່ງໄດ້ນີ້ ເບິ່ງຕອນໝາກດິນໄມ້ຕູ້ໝົກພຸ້ນນະ ຝານໃຫຍ່ໆ ແຊ່ນ້ຳເກືອແລ້ວມັນກໍບໍ່ຂົມພີ່ນ້ອງ ແຕ່ວ່າກໍຂົມອ່ອຍໆ ໜ້ອຍໜຶ່ງ. ມາເດີ ມາເດີພີ່ນ້ອງເດີ ແຊບໆ ນຳກັນເດີ. ໂອ້ ເບິ່ງຂຸ້ນເອົາຕົວພຸ້ນນະ ແກງໜໍ່ໄມ້ພີ່ນ້ອງເອີຍ. ມາ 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 ຕູ້ໝົກຫິວເຂົ້າລະ ກິນເຂົ້າສວຍໆ ຖ້າຕູ້ໜວດແລ້ວວຽກ. ເພິ່ນເຮັດອັນໂຕະເຮືອນຄົວເພິ່ນຢູ່ ເຫັນເພິ່ນອັນໄປເສິກກະໂລມາ ຍຸມະຍະຢູ່ນັ້ນລະ ນຳວຽກເພິ່ນ ຫາກະຊິມາກິນເຂົ້ານີ້ໄດ໋ນີ້ພີ່ນ້ອງ. ມາເດີ ມາເດີ ແຊບໆ ນຳກັນເດີ ແກງໜໍ່ໄມ້ສົດໆ ໃໝ່ໆ. ມາ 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 ຕູ້ໝົກຊິອັນລົງມືຖ້າເດີ. ມາເດີພີ່ນ້ອງທາງໃກ້ທາງໄກ.